ະເຂດແລ້ວ ຈະໄດ້ຢູ່ສະຫວັນນະເຂດເປັນມື້ສຸດທ້າຍແລ້ວ. ເຮົາຈະໄປຄຳມ່ວນ ແລ້ວກະຖ້າຮອດຄຳມ່ວນເລີຍມື້ນີ້ນະ ເຮົາຈະໄປທ່ຽວເລີຍ. ຖ້າຍັງບໍ່ຮອດນະ ຮອດຄຳມ່ວນຕອນແລງໆ ບໍ່ທັນໄປທ່ຽວມື້ໆນັ້ນນະ ກໍໄປມື້ອື່ນກໍໄດ້. ນີ້ເປັນນ້ອງໆສີ່ຄົນ ເອີຍ ສີ່ຄົນຈະຮ່ວມເດີນທາງກັບເຮົາເປັນນ້ອງໆ. ຮອດມື້ນີ້ນະ ຮອດແຂວງຄຳມ່ວນແລ້ວໄດ໋ ເປັນມື້ວັນເສົາເນາະ ວັດປ່າໃຈ. ບັນຍາກາດຂ້າງໃນຄື ມື້ນີ້ຝົນຕົກນະ ຢູ່ຄຳມ່ວນນະ ຕົກແບບລິນໆໜ້ອຍໜຶ່ງ ແຕ່ກະມັນທ່ອງທ່ຽວໄດ້ເນາະ ຄືງາມແຮງ ແບບມີປ້າຍ ທາງນີ້ກະບອກ ຖ່າຍຮູບຫຼາຍໆເນາະ ທາງນີ້ນະທຸກຄົນ ກໍຈະມີປ້າຍບອກວ່າຢູ່ໃສແດ່ ໃສແດ່ ຫຍັງຊີ້ເນາະ ຄື ລາດສີໂຄດຕະບອງ. ທຸກຄົນກໍມາຮອດແລ້ວ ບ່ອນທ່ຽວທີສາມ ເພາະວ່າບ່ອນທ່ຽວທີສອງເຮົາໄປແລ້ວເດ້ ເຮົາລືມຖ່າຍເນາະ. ນີ້ເຮົາຮອດແລ້ວ ນີ້ເຮົາມາຮອດທ່າຝຣັ່ງວັງສີຄຳ. ເຮົາເຄີຍມາເທື່ອໜຶ່ງແລ້ວເນາະ ຄືງາມແຮງ ໃຫ້ພາຍເຮືອໄດ້ນຳເນາະ ແຕ່ຕອນນັ້ນເຮົາຍັງນ້ອຍ ເຮົາມາແຕ່ນ້ອຍພຸ້ນນະ ເຮົາບໍ່ໄດ້ພາຍເຮືອ ແຕ່ຕອນນີ້ເຮົາຈະມາພາຍເຮືອ ແລ້ວຂີ່ເຮືອແລ້ວ. ທາງນີ້ງາມນະທຸກຄົນ ທາງເຂົ້ານີ້ງາມນະ ທາງໃນນີ້ຈະງາມທາງໃດນີ້ ບ່ອນຖ່າຍ ທຸກຄົນບອກເລີຍເດີວ່າ ບ່ອນຖ່າຍຮູບນີ້ຫຼາຍແຮງ ນີ້ ມາເປີດມື້ແລກ ມາເປີດມື້ແລກ ມີບ່ອນຖ່າຍຮູບແລ້ວທຸກຄົນ. ເງຍໜ້າຂຶ້ນມາ ຂຶ້ນໄປເລີຍ ອ້າວ ນີ້ຄືກ້ວຍຫວາ ຂຶ້ນເລີຍ ນີ້ກ້ວຍ ແມ່ນໃຜຊິກ້ວຍ ອັນນີ້ ມາຊຸດນີ້ເຮົາບໍ່ໄດ້ລົງໃຫ້ໝູ່ເນາະ ເສຍດາຍແຮງ ເພາະວ່ານີ້ທຸກຄົນ ນ້ຳຖ້ວມຂົວ ເພາະວ່າມື້ນີ້ ຝົນຕົກແຮງ ແຕ່ຖ້າເຮົາລົງໄປໄດ້ ໄປໄດ້ຈັ່ງໃດເຮົາກໍບໍ່ຮູ້ເນາະ ດຽວຈະລອງຊອກທາງລົງເບິ່ງ ຈະໄດ້ພາຍເຮືອນຳ. ຕູບວ່າງຫຼາຍແຮງ ຕອນນັ້ນເຮົາມາຄືຕູບເຕັມເລີຍ ເສຍດາຍນ້ຳຖ້ວມຂົວ ດຽວເຮົາຊອກບ່ອນລົງເນາະ ພວກເຂົາກຳລັງລົງແລ້ວ ອຸ້ຍ ຖ່າຍບ່ອນນັ້ນ ທຸກຄົນ ນ້ອງວ່າຍນ້ຳ ໂອ້ໂຫ ເຂົາຈັດມາດີໄຊແບບລົດຖັງ ໂຕ ໂຕຂີ່ລົດ ໂຕ ເອົາໂຕຂີ່ລົດເດ້ ຄັນລະ 200,000 ຄັນລະ 200,000 ດຽວເຮົາກໍຢາກຂຶ້ນລົດ. ຄົນສຸດທ້າຍໂຊກດີແຮງ ມີບ່ອນລົງ ເຮົາຈະຖ່າຍຣີວິວໃຫ້ທຸກຄົນເບິ່ງແລ້ວ ຖ້າມີບ່ອນລົງນະ ລະວັງ ແມ່ນລະວັງເລີຍເດີ. ໂອ້ຍ ຕາ ຕາບໍ່ຫຍັງ ໂອ້ ແຕ່ເຮົາວ່າເຮົາຈະບໍ່ໄດ້ກິນ ອຸ້ຍ ແມ່ ແມ່ ຢາກຂີ່ນະ ເຂົາເຈົ້າພາຍໃຫ້. ອຸ້ຍ ມີຄົນຂີ່ຊິງຊ້າ ໃຫ້ເຮົາ ຖາມເບິ່ງ ມີຄົນພາຍໃຫ້ບໍ່? ຖາມອ້າຍເບິ່ງ. ອ້າຍ ມີຄົນພາຍໃຫ້ບໍ່? ພາຍເງິນ. ອຸ້ຍ ຕ້ອງພາຍເອງ. ອຸ້ຍ ເຂົາເຈົ້າພາຍ ເຈົ້າພາຍ. ຍິ້ມ ຍິ້ມໃຫ້ຄືໂຕລິງໃຫ້ ຍິ້ມໃຫ້ໂຕລິງ ຍິ້ມງາມໆ ໂອ້ ບໍ່ຍິ້ມ ມັນພາຄົນໄທຮູ້ໃຫ້ລາວ ເອົາຖ່າຍແລ້ວເດ້ ບໍ່ຮູ້ເດ້ ເອີ ຫ້ອງນ້ຳ ແມ່ຈັ່ງຊີ້. ທຸກຄົນ ສະຖານທີ່ຕໍ່ໄປເຮົານະ ຈະໄປພູຜາມ່ານ ໄປຂີ່ສະລິງກັນ. ຕູ້ໆ ດີໃຈບໍ່? ໃຈ. ຕອນນີ້ໃກ້ຈະຮອດແລ້ວເນາະ ຈະຖ່າຍຫົນທາງໃຫ້ເບິ່ງກັນ. ນ້ຳຕົກ ໂອ້ ທຸກຄົນ ອຸ້ຍ ເອົາ ນ້ຳຕົກ ນັ້ນເດ້ ນັ້ນເດ້ ເຮົາເຫັນຢູ່ ເບິ່ງທາງນີ້ມັນກະເຫັນ ໂອ້ຍ ມີຫຍັງ ເດ້ໆໆ ທຸກຄົນ ເຫັນບໍ່ ກ້ອງມັນສັ່ນນະ ໂອ້ ນ້ອຍເລີຍອະ ເຮົາໄປມັນກໍຈະສູງ ເຮົາຈະໄປ ເພາະວ່າເຮົາຈະໄປຂີ່ສະລິງ ມັນຈະມີສະລິງແບບເທົ່າສວນພຶກສາຢູ່ນະຄອນຫຼວງ ແລ້ວກໍເທົ່າສູງໆ ມັນໃຫຍ່ ເຮົາຈະລອງໄປຂີ່ເບິ່ງວ່າ ເຮົາບໍ່ຮູ້ວ່າເຮົາຈະກ້າຂີ່ບໍ່ ເອົາກ້ອງຕິດເດ້ ຖ່າຍ ຖ່າຍ. ຜາມ່ານແມ່ນບໍ່? ພູຜາມ່ານ ເຮົາຊິມາຫຼິ້ນສະລິງຢູ່ນີ້ເນາະ ທີ 3 ແລ້ວກໍຈະຈົບແຕ່ EP 3 ເລີຍເນາະ. ນີ້ເຮົາຈະຕອນເທິງຊິມາໄດ້ນອນ ໄດ້ມານອນ ແລ້ວກໍມາຂີ່ສະລິງເນາະ. ໄປເບິ່ງກັນວ່າຄືນນີ້ຊິໃຫຍ່ຊິຕື່ນເຕັ້ນສ່ຳໃດ. ເຂົ້າມາມີຫຼາຍຄົນ ຄົນທີ່ ໂອ້ ອັນນີ້ກ່ອນ ມັນໜ້າຈະເປັນເສດແສງ ແສງແລ້ວເນາະ. ເຮົາຕ້ອງການສາມສິບສອງຄົນໜຶ່ງ. ອັນນີ້ເປັນຫຍັງ? ລອງຊົມວິວ. ວ້າວ ມາເບິ່ງວິວກັນເນາະ. ຢ້ານຕົກແຄມ. ວ້າວ ຄົນ ບັນຍາກາດ ກໍຖ່າຍບັນຍາກາດພຸ້ນນະ. ນີ້ແລ້ວ ປາ ຜູ້ດຽວເລີຍ. ງາມແບບ ແສງ ແສງ ລະວັງເດີ ປ້າຢ່າໂດດ. ເອີ ແມ່ນວ່າ ບໍ່ໄດ້ຂີ່ສະລິງນະ ເພາະວ່າສະລິງມັນປິດກ່ອນ ເຂົາເຈົ້າເປີດຈົນ 8 ໂມງຫາ 5 ໂມງ ຕອນນີ້ກໍ 5 ໂມງ ຜ່ານໄປ 5 ໂມງດົນແລ້ວ ແຖມກໍຈະເປັນໂຮງແຮມ ໂຮງແຮມສຸດທ້າຍທີ່ຈະໄດ້ມານອນຢູ່ຄຳມ່ວນແລ້ວເນາະ ແລ້ວມື້ອື່ນເຮົາກໍຈະກັບແລ້ວ. ນີ້ຫຼູຫຼາແຮງ ອາກາດແຮງ ຄືແບບເຮົາຈະໄດ້ຢູ່ຫ້ອງຊັ້ນໜຶ່ງເນາະ ບໍ່ແມ່ນຄືນນີ້ ເປັນຊັ້ນໜຶ່ງ. ຫ້ອງມັນກໍກວ້າງໆ ໄປຫ້ອງໄດ້ບໍ່? ເອົາໃຫ້ ໜຶ່ງ ສອງ ເຮົາແບບຄອບຄົວເນາະ ຄືຫ້ອງກວ້າງແຮງ ຄົນ ນີ້ກວ້າງນັ່ງເກືອບດີເລີຍ. ຕຽງບໍ່ນ້ອຍໜຸ່ມ ຕຽງຄືແບບ ໂອ້ຍ ນີ້ຈະໂດນໃຫ້ ເອົາ ຫຼັງຈາກ